ທກເບິ່ງ. ໜຶ່ງ ເບິ່ງ ສອງ ສອງຄືບປາຍ. ສອງຄືບປາຍເນາະ. ນີ້ແຫຼະແນວແທກອັນສະໄໝແຕ່ກີ້ໄດ໋. ເປັນຫຍັງຄືວ່າເຮັດເຮືອນໃໝ່ອີກ? ເຮັດຢູ່ຫັ້ນນັ້ນ ແບບວ່າໄຟໄໝ້. ໄຟໄໝ້ບໍ່? ແມ່ນແຫຼະ. ຍ້ອນຫຍັງຈຶ່ງໄຟໄໝ້ເຮືອນ? ເອົາ ສະບາຍດີທຸກຄົນ ຍິນດີຕ້ອນຮັບພີ່ນ້ອງທີ່ເຂົ້າມາຕິດຕາມຮັບຊົມ ແລະ ເປັນກຳລັງໃຈແກ່ບ່າວເຕີມຄົນດອຍມາໂດຍຕະຫຼອດນະທຸກຄົນນະ. ກະສຳລັບ EP ນີ້ກະບ່າວເຕີມກະບໍ່ໄດ້ເລາະຊົນນະບົດ ແລະ ບໍ່ໄດ້ຂຶ້ນໄຮ່ ບໍ່ໄດ້ເຂົ້າປ່ານະ ແຕ່ມາຊ່ວຍເຫຼືອພີ່ນ້ອງທີ່ຈະເຮັດເຮືອນນຳກັນນະ. ມື້ນີ້ເປັນມື້ທີສອງເດີທຸກຄົນເດີ ທີ່ເຮົາໄດ້ເຮັດວຽກຊ່ວຍເຫຼືອພີ່ນ້ອງທີ່ສ້າງເຮືອນໃໝ່ນະ ເພາະເຮືອນເກົ່າຂອງເພິ່ນກໍໄຟໄໝ້ນະທຸກຄົນ ກໍເລີຍມາສ້າງເຮືອນໃໝ່ອີກນະ ກະຢູ່ຈຸດນີ້ນະ. ເຮືອນເກົ່າຂອງເພິ່ນກະແມ່ນນະ ຢູ່ບົນເຂົາພຸ້ນນະ ແຕ່ວ່າບໍ່ຮູ້ວ່າຊິເຮັດຫຍັງທີ່ເຮືອນເພິ່ນຖືກໄຟໄໝ້ນະ ເພາະວ່າຕອນທີ່ເຮືອນເພິ່ນໄຟໄໝ້ຫັ້ນກະ ເພິ່ນບໍ່ໄດ້ຢູ່ເຮືອນໃດ ເພິ່ນກະໄປວຽກນະ ແຕ່ເມື່ອກັບແຕ່ວຽກກະເຮືອນກະຖືກໄຟໄໝ້ແລ້ວ. ແຕ່ວ່າເຮືອນໃໝ່ນີ້ ເຂົາເຈົ້າກະຈະບໍ່ຕັ້ງອີກຢູ່ຈຸດເກົ່າ ແຕ່ຕັ້ງຢູ່ຈຸດໃໝ່ ກໍຄືຕັ້ງຢູ່ນຳຊາວບ້ານທີ່ຫຼາຍຄົນນີ້ນະ. ນີ້ກະເສຍດາຍ ມື້ວານນີ້ເຮົາກະບໍ່ໄດ້ອັບເດດພາບນະທຸກຄົນ ເນື່ອງຈາກວ່າເຮົາກະລືມເອົາກ້ອງໄປນຳນະ. ແຕ່ມື້ນີ້ເຮົາກະຢາກອັບເດດພາບບັນຍາກາດໃຫ້ທຸກຄົນເບິ່ງ ໃນການເຮັດວຽກຂອງເຮົາໃນມື້ນີ້. ກວ້າງຍາວເຮືອນຂອງເພິ່ນນີ້ກະກວ້າງກັບ 3 ແມັດ ແລະ ຍາວ 4 ແມັດເດີ ເພາະວ່າເປັນເຮືອນນ້ອຍໆນະທຸກຄົນ. ແຕ່ວ່າເຖິງມັນວ່າຄັບແຄບ ແຕ່ວ່າເນື່ອງຈາກວ່າງົບປະມານມັນບໍ່ຄ່ອຍມີ ກໍເລີຍເຮົາກະເຮັດເຮືອນນ້ອຍໆ ເປັນການແກ້ໄຂ. ແຕ່ມື້ໃດທີ່ເພິ່ນມີໂອກາດ ມີເງິນ ກະຈະເຮັດຂະຫຍາຍອີກນະ. ນີ້ກໍຈະມຸງເປັນກະເບື້ອງໄດ໋ ນີ້ກໍເປັນກະເບື້ອງຫວຽດນາມນະ ກະເບື້ອງຂາວ ທີ່ເຂົາເຈົ້າເອົາມາຈາກປະເທດຫວຽດນາມ ທີ່ເຂົາເຈົ້າຂາຍອັນຢູ່ນີ້ກະແຜ່ນໜຶ່ງກະ ບາງຈຸດກະ 85 ແຕ່ວ່າບາງຈຸດກະ 90 ໄດ໋ ຕໍ່ແຜ່ນນະທຸກຄົນ. ນີ້ ບໍ່ຮູ້ວ່າມື້ນີ້ເຮົາຈະໄດ້ມຸງຫຼືບໍ່ນະທຸກຄົນ. ກະມື້ນີ້ກະພາບບັນຍາກາດກະມືດໆແດ່ນະ ຕາມມາຫົວພູຫັ້ນກໍຈະເປັນຜົນພອຍນະ ຕາມຫົວພູນະທຸກຄົນ. ນີ້ ພຸ້ນກະເປັນຊ່າງເດ້ ຊ່າງໃຫຍ່ສອງຄົນນະທຸກຄົນ. ຢາກເຮັດຫຍັງອັນນີ້? ຢາກຫຍັງ? ຮະ? ຢາກຫຍັງ? ມາຫາລູກຕັ້ງ. ຢາກເຮັດລູກຕັ້ງ. ຢາກເຮັດລູກຕັ້ງເພື່ອຢາກຕາກອັນຜ້າເນາະ. ນີ້ແຫຼະທຸກຄົນ ນີ້ກໍເປັນເຮືອນຊົນນະບົດໄດ໋. ເຮີ້ຍ ຊ່າງໃຫຍ່ ເຮັດດີໆໄດ໋ ບໍ່ແມ່ນເຮັດຕະໄລຫະລະເດ້ ຊ່າງໃຫຍ່ເອີຍ. ໄດ້ຫຍັງກິນອາຫານມື້ນີ້? ໄປສຳຫຼວດລອບໆນີ້ກ່ອນ ກໍຈະມີອັນຜູ້ທີ່ເຮັດອາຫານການກິນນະ. ຕົ້ມອີ່ຫຍັງນີ້? ຕົ້ມນ້ຳຮ້ອນບໍ່? ນ້ຳຊາ ນ້ຳຊາ. ນ້ຳຊາບໍ່? ຊິກິນກາເຟນ້ຳຊາເນາະ. ເປັນນ້ຳຊາ ໂອ້ ນ້ຳຮ້ອນ ອັນຕົ້ມນ້ຳຮ້ອນ ຊິກິນກາເຟກັບນ້ຳຊາໄດ້ທຸກຄົນເດີ. ເຂົາເຈົ້າຈະເຮັດຫຼໍ່ແບບນີ້ນະ ເພື່ອສະດວກສະບາຍໃນການດັງຟືນດັງໄຟໄດ້ທຸກຄົນເດີ. ເວລາມີວຽກມີງານນີ້ ຢູ່ເຂດນີ້ມັກຈະເຮັດອັນຈຸດເຂົາເຈົ້າດັງຟືນດັງໄຟ ກໍເຮັດແບບນີ້ໄດ໋. ອາຫານມື້ພິເສດໄດ໋ນີ້ ກິນຕອນທ່ຽງໄດ໋ທຸກຄົນ. ແລ້ວກໍຈະເປັນຊີ້ນໝູໄດ໋ນີ້. ຊີ້ນໝູເຂົາອັນຂາຍຕາມຮ້ານນີ້ນີ້. ຖົງເທົ່າໃດເຂົາຊື້ນີ້? ຖົງເທົ່າໃດເຂົາຊື້ນີ້? ຖົງເທົ່າໃດອັນນີ້? 70. ໂອ້ 70 ບໍ່? ໝູປ່າ. ໝູປ່າບໍ່? ເຮັດດີໆເດີ. ນີ້ວິທີເຂົາເຮັດ ບໍ່ໄດ້ໃຊ້ເລື່ອຍຫຍັງຕ່າງໆເລີຍ ໃຊ້ແຕ່ມີດຜ່າແບບນີ້ເນາະທຸກຄົນ ບໍ່ໄດ້ມີເລື່ອຍຈັກອີ່ຫຍັງ ເຮັດເຮືອນແບບດັ້ງເດີມເລີຍ ຮະ ແຕ່ມີສິ່ງໜຶ່ງທີ່ທັນສະໄໝກໍຄື ຫຼັງຄາທີ່ເຂົາເຈົ້າມຸງຫັ້ນນະ ຈະເປັນກະເບື້ອງຫວຽດ ແຕ່ກີ້ຫັ້ນເຂົາເຈົ້າຈະມຸງເປັນຫຍ້າຄາ ຫຼືວ່າໃບບຸນ ຄົນໃນເຂດນີ້ໄດ໋ ແຕ່ວ່າດຽວນີ້ຫັ້ນກະພັດທະນາແລ້ວ ເຂົາເຈົ້າຈະເອົາອັນກະເບື້ອງຫັ້ນມາມຸງນະທຸກຄົນ ແຕ່ເຮືອນກະຮູບຊົງກໍເປັນແບບດັ້ງເດີມເລີຍນະ ແລະອີກຢ່າງທັນສະໄໝກໍຄືຕະປູນີ້ ແນວມັດນີ້ ເຮົາຈະເອົາຕະປູໄດ໋ ແຕ່ກີ້ເຮົາເອົາຫວາຍມັດເອົາ ເຊືອກເຮົາເອົາໄດ໋ ໂອ້ ຄັກແຫຼະຊ່າງອັນນີ້ ເກັ່ງອີ່ຫຼີໄດ໋ ຂະໜາດອັນນັ້ນໄມ້ກະທິນກໍຍັງ ຕອກຕະປູກໍຍັງຄົດເນາະ ຕະປູກໍບໍ່ຢາກເຂົ້າ ເອົາໄມ້ແກ່ນ ໄມ້ແກ່ນໂຕມັນແຂງ ບໍ່ຮູ້ວ່າເພິ່ນຊິຕອກແນວໃດລະບັດນີ້. ດີໆ ຊ່າງໄດ໋ ບໍ່ທຳມະດາໄດ໋ນີ້ ຊ່າງໄດ໋ ແມ່ນແລ້ວ ຊ່າງໃຫຍ່ ຊ່າງໃຫຍ່ເລີຍນີ້ ເຮັດເຮືອນຫຼັງນ້ອຍໆ ຕີຕະປູມັນຄົດ. ວິທີການໃຊ້ນີ້ເຮົາຈະບໍ່ໄດ້ໃຊ້ເລື່ອຍເລີຍໄດ໋ ແມ່ນ ນີ້ ແລະບໍ່ມີໄມ້ແມັດອີກນະ ສີມື ແມັດກໍບໍ່ມີ ເອົາອັນແທກດ້ວຍໄມ້ເນາະ ບໍ່ມີໄມ້ແມັດເນາະ ບໍ່ມີ ເອົາແທກດ້ວຍອັນ ເຮົາຄືບເອົານະ ຈັກຄືບ ຈັກຄືບນະທຸກຄົນ ເອົາຕາມນັ້ນແຫຼະ ຖ້າສອງຄືບ ຫຼືວ່າປະມານສາມຄືບ ໂຕນີ້ຫັ້ນຈັກຄືບອັນນີ້ ນີ້ບໍ່ ແທກເບິ່ງ ໜຶ່ງ ເບິ່ງ ສອງ ສອງຄືບປາຍ ສອງຄືບປາຍເນາະ ນີ້ແຫຼະແນວແທກອັນສະໄໝແຕ່ກີ້ໄດ໋ ນີ້ກະເຮົາໄດ້ເຫັນແບບດັ້ງເດີມເລີຍນະທຸກຄົນ ຖ້າຢາກເຫັນວິທີແບບດັ້ງເດີມນີ້ ກໍມາເບິ່ງຄລິບວິດີໂອນີ້ ເຮົາກໍຈະໄດ້ເຫັນໄດ້ຮູ້ນະ ແບບດັ້ງເດີມກໍປະມານນີ້ແຫຼະທຸກຄົນ ນີ້ໆ ເບິ່ງນີ້ ແນວນັ້ນເນາະ ພໍດີແລ້ວນີ້ ພໍດີເລີຍເນາະ ໃສ່ລະຊິຊ່າງຕອກຕະປູ ຊ່າງເຮັດໃຫ້ມັນຄົດຕະປູ ຢ່າເດີ ຢ່າເດີ ອ້າວ ຂະເນີໄມ້ຕະໝາກຄືບອນ ຕະໝາກນ້ຳດຽວເນາະ ຮະ ເລ່ນນັງອັນດຽວ ກິນອັນຕະ ເລ່ນບໍ່ເໝືອນ ເລ່ນຢູ່ໃນອັນກິນເໝືອນ ເໝືອນລະເໝືອນເຈົ້າຂອງເໝືອນ ກິນເກີຍກໍຕ້ອງໄລ່ກິນເລ່ນເໝືອນ ເອົາ ຕອກເບິ່ງ ຕອກເບິ່ງ ຂຶ້ນມາລະດຶກ ເລ່ເດີນະ ເລ່ ສິ່ງທີ່ເຮົາຂາດບໍ່ໄດ້ນະທຸກຄົນ ເວລາມີວຽກມີງານ ຫຼືວ່າເວລາເຮົາຊຸມນຸມກັນ ສິ່ງທີ່ເຮົາຂາດບໍ່ໄດ້ກໍຄືສານະ ນີ້ນ້ຳສານີ້ໄດ໋ ສາໂຕນີ້ກໍຈະເປັນສາທີ່ເຮົາຊື້ຈາກປະເທດຫວຽດນາມບາງຄົນ ນີ້ໄດ໋ ຖ້າເປັນພາສາຂອງເຮົາເອີ້ນວ່າຕຣາ ຕຣານີ້ມັນຄ້າຍໆກັບພາສາຫວຽດ ຫວຽດກໍຕຣາຄືກັນໄດ໋ ແຕ່ພາສາເຮົາກໍເອີ້ນວ່າຕຣາຄືກັນນະ ແຕ່ວ່າພາສາຫວຽດເອີ້ນວ່າຕຣາ ແຕ່ພາສາລາວເອີ້ນວ່າສາໄດ໋ນີ້ ສິ່ງນີ້ແຫຼະທີ່ເຮົາຂາດບໍ່ໄດ້ ເວລາເຮົາຢູ່ຮ່ວມກັນນີ້ ເວົ້າລົມກັນກໍມ່ວນນະ ນີ້ ໄປນະແກ ກາງເກຈິມປະນະແກ ເລດລົບເນີ ເລີຍແບບດຳປາຕິຣຽລເນີ. ຕາມເຮົາເບິ່ງນີ້ ສີມືຂອງຊ່າງນີ້ບໍ່ທຳມະດາເດ້ ແບບວ່າເພິ່ນບໍ່ໄດ້ໃຊ້ເລື່ອຍ ແຕ່ວ່າເພິ່ນຕັດນີ້ກໍຍັງຊື່ຍັງທ່ຽງເລີຍນີ້ ທ່ຽງແລ້ວ ເຄີຍເຮັດເຮືອນເນາະ ເຄີຍບໍ່? ເຄີຍ ຈັກຫຼັງແຫຼະໄດ້ເຮັດເຮືອນນີ້? ເຮັດ ສອງຫຼັງ ສອງຫຼັງແຫຼະ. ເປັນຕູບທຳມະດາບໍ່ ຫຼືວ່າເຮືອນໃຫຍ່? ແມ່ນ ຕູບທຳມະດາແຫຼະ. ໂອ້ ຕັດດີໆໄດ໋. ດີ ເຫັນສີມືມັນບໍ່ທຳມະດາເດ້ໝໍນີ້. ຢາກກິນແຫ້ງບໍ່ນ້ຳຊາ? ອໍ ກິນທຳມະດາ. ຢາກກິນທຳມະດາເນາະ ແຕ່ວ່າຖ້າມີວຽກມີງານນີ້ ນ້ຳຊານີ້ຂາດບໍ່ໄດ້ເນາະ. ແມ່ນໆ ຄັນກິນແຫ້ງນີ້ກະເພາະ ບໍ່ມັກ. ແຕ່ວ່າຢາກກິນອີ່ຫຼີເນາະ. ໂດຍ ເອົາ ອຳຊານ ດອງໃຫ້ກະຍະ ເກັບໜໍ່ໄມ້ ເກັບເລາະ ແວລມາໃໝ່. ກ່ອນທີ່ເຂົາເຈົ້າຢາກສັບຫັ້ນ ຖ້າມັນເປັນແຜ່ນ ເຂົາເຈົ້າຈະຮັກສາມັນເປັນແບບນີ້ນະ ເອົາອອກໝົດເລີຍນີ້. ເຫັນຈາກຕົວປາງໂດຍເລີຍ ນີ້ກໍຈະເປັນຜ້າປູໄດ໋ ປູພື້ນໄດ໋ນີ້ທຸກຄົນ. ບໍ່ມີໃບແບນ ຈະເອົາອັນນີ້ແຫຼະທຸກຄົນ. ມື້ນີ້ກໍພາບບັນຍາກາດກໍຟ້າຫຼັງຝົນ ຖ້າຈະເປັນຝົນຝອຍນະທຸກຄົນ. ແຕ່ກີ້ເຮືອນເພິ່ນແມ່ນວ່າ ນັບແຕ່ນີ້ໄປຫາເຮືອນບ່ອນເກົ່າທີ່ຖືກໄຟໄໝ້ແລ້ວ ອັນກໍປະມານ 3 ຫຼັກເຖິງຈະຮອດ. ແຕ່ວ່າເນື່ອງຈາກວ່າໄຟໄໝ້ຢູ່ໃນບ່ອນຫັ້ນ ກໍເຂົາເຈົ້າກໍບໍ່ກ້າເຮັດຢູ່ໃນຫັ້ນຫັ້ນນະ ກໍມາເຮັດກັບຊາວບ້ານທີ່ຫຼາຍຄົນໃນທີ່ນີ້ນະ. ໃຜລະເຮັດອາຫານ? ພວກເຈົ້າບໍ່ເຮັດອາຫານ? ອາຫານບໍ່ນີ້? ເປີດເບິ່ງໃຫ້ແດ່ ອາຫານອີ່ຫຍັງ? ໂອ້ໂຫ ອີ່ຫຍັງນີ້? ໄກ່ ໄກ່ບໍ່? ໂອ້ໂຫ ຊີ້ນໄກ່ເດ້ທຸກຄົນນີ້ ໄກ່ກັບໝູນີ້ພໍດີລະ. ຊີ້ນໄກ່ກັບຊີ້ນໝູເນາະ. ຊິເຮັດເຂົ້າປຽກບໍ່ ຫຼືວ່າແນວໃດ? ເຂົ້າປຽກ ເອົາເຂົ້າສານນັ້ນມາໃສ່ ເອົາເຂົ້າສານມາໃສ່ເນາະ. ເຈົ້າ ເຈົ້າ ເປັນເຂົ້າໜຽວບໍ່ ຫຼືວ່າເຂົ້າຈ້າວ? ເຂົ້າຈ້າວ ເຂົ້າຈ້າວເນາະ. ໂອ້ ໂອ້ ນ້ຳຮ້ອນເນາະ ກິນນ້ຳຊາເນາະ. ນ້ຳຊາ ນ້ຳຊາ ຢາກກິນແຫ້ງບໍ່ນ້ຳຊາ? ຢາກກິນແຫຼະ. ໂອ້ ເອົາ ເປັນເຮືອນນະ ໃຜລະເຈົ້າຂອງເຮືອນອັນນີ້? ເຮືອນທີ່ເຮົາເຮັດຢູ່ນີ້ ໃຜເຈົ້າຂອງ? ຂ້ອຍເອງນີ້ແຫຼະ. ເປັນຫຍັງຄືວ່າເຮັດເຮືອນໃໝ່ອີກ? ເຮັດຢູ່ຫັ້ນນັ້ນ ແບບວ່າໄຟໄໝ້. ໄຟໄໝ້ບໍ່? ແມ່ນແຫຼະ. ຍ້ອນຫຍັງຈຶ່ງໄຟໄໝ້ເຮືອນເກົ່າ? ກໍບໍ່ຈັກ ມັນລຸກເອງມັນ. ເອົາ ເຈົ້າຂອງ ລົມມັນແຮງ. ເຈົ້າຂອງໄປໃສກໍເຮືອນບໍ່ໄດ້ເບິ່ງຫັ້ນ? ໂອ້ຍ ເບິ່ງໄດ້ ຄາວຽກນີ້ ຫາທາງຜູ້ຍາວນີ້. ໂອ້ ຄາວຽກ ກໍເລີຍເຮືອນຫັ້ນນະ ຢູ່ຜູ້ດຽວ. ແມ່ນແຫຼະ. ແລ້ວຫັ້ນກັບມາກະເຮືອນກະໄຟໄໝ້ແລ້ວ. ແມ່ນ. ເອົາ ສາເຫດທີ່ວ່າເປັນແບບນັ້ນເດ້ທຸກຄົນເອີຍ. ອັນນີ້ແຫຼະຜູ້ເຈົ້າຂອງນະ ເພິ່ນກະເຈົ້າຂອງໄດ໋ ເຮືອນຂອງເພິ່ນນີ້ແຫຼະ ເຮົາເຮັດມື້ນີ້ນະທຸກຄົນ ກະຖືກໄຟໄໝ້. ກະສາເຫດທີ່ເພິ່ນເຮັດເຮືອນໃໝ່ກະເປັນແບບນັ້ນແຫຼະທຸກຄົນ. ນີ້ເປັນການແກ້ໄຂແບບວ່າບໍ່ມີອັນນັ້ນເດ້ທຸກຄົນ. ແທ້ຈິງອັນໄມ້ແປ້ນກະດີກວ່າໄດ໋ ແຕ່ເນື່ອງຈາກວ່າຄອບຄົວທີ່ບໍ່ມີ ເຮົາກໍຈະເອົາໄມ້ພຸງນີ້ແຫຼະແທນໄມ້ແປ້ນປູພື້ນນະທຸກຄົນ. ເຮີ້ຍ ໂນ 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 ນີ້ເດ້ ເອົາອີກຕົວນີ້. ນີ້ກໍເປັນອັນເຫຼັກທີ່ເຂົາເຈົ້າມັດກະເບື້ອງໄດ໋. ແທ້ຈິງກະມັນມີແນວມັດຂອງມັນຕ່າງຫາກນະທຸກຄົນ ແຕ່ວ່າເຮົາຈະບໍ່ໃສ່ແບບນັ້ນນະ ເພາະວ່າເວລາທີ່ເຮົາຢາກມ້າງລົງ ຖ້າເຮົາໃສ່ຕົວນັ້ນມັນຍາກນະທຸກຄົນ. ແຕ່ຖ້າເຮົາໃສ່ອັນນັ້ນ ເຫຼັກອັນນີ້ ເວລາທີ່ເຮົາຢາກມ້າງລົງອອກອັນນີ້ ເຮົາກໍສາມາດຕັດໄດ້ສະດວກສະບາຍ ແລະກະເບື້ອງຂອງເຮົາກໍຈະບໍ່ອັນນັ້ນ ແຕກຫຼາຍເດ້. ນີ້ແຫຼະ. ເຂົາມັດແບບນີ້ ຈະມີຕົວປູນອີກ 40 30 được. ນອນກີກໍຊິກຊິກຕົວນອນເກ. ໂອເຄ ໃຫ້ເງິນສອງຄົນເດີ. Được, cậu, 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 cậu. Bar nak kana teke. Hete dah, ໂອເຄ. ອ້າວ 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 ເພາະຢູ່ນັ້ນແຫຼະ ເງາະ ກູຕຶລັງເຕະ ແລະ ກູຕຶອັນຕານຽງດອກມາໃຫ້ ແຜ່ນຕານຽງດອກໄຕເຕະ ໂອເຄ ໂອເຄ ໄດ້ລະ. ໂອ້ ແນວນີ້ເນາະ ເຂົາເຮັດເນາະ. ເຂົາຈະຕອກຕະປູນີ້ແຫຼະ ໃສ່ອັນນັ້ນ ແນວມັດພຸ້ນເນາະທຸກຄົນ. ເປັນຫຍັງຄືເຂົາເຮັດແບບນີ້ໃຫ້ມັນງ່າຍໃນ ໃນການແກະ ງ່າຍແກະອີກເນາະ. ແລະອັນກະເບື້ອງຂອງເຮົາມັນບໍ່ແຕກຫຼາຍເນາະ. ນີ້ທາງເທິງນີ້ເຂົາເຈົ້າເຮັດແບບນັ້ນໄດ໋. ໂອ້ ເຫັນບໍ່? ចាំເດີ ມັນປ່ຽນໄວ້ຫຼາຍ ອັນນັ້ນມັນຈອ ປັນລັງກໍໄມ່ຕາຍລະລັງ ກະດາ ກະດາ ເອົາເລີ ກະດາໄປຈ້າໂນປວນລັງ ເດືອກໄປ ໄປອີຫຍະມູລັງ. ດຶງເລີຍ ແກຣ ໂອ້ ຂັ້ນຕອນທີ່ເຮົາມຸງຫຼັງຄາກໍປະມານນີ້ແຫຼະທຸກຄົນເອີຍ. ຍັງອີກສອງແຜ່ນສາມແຜ່ນກໍຮຽບຮ້ອຍໄດ໋. ເອົາ ໃຈເຢັນເດີ ໃຈເຢັນເດີ ໃຈເຢັນ. ບາດນະ ໃຫ້ມາລ້ຽງຄືຕົວຝາຍນະ ໄມ້ໜ່ວຍຂຶ້ນມາເລະມືຕະນະ. ໃຈເຢັນ ໃຈເຢັນເດີ. ຈັບໃຫ້ແດ່ເອີຍ ຢູ່ລຸ່ມຫັ້ນ. ຊ່ອຍກັນ ຊ່ອຍກັນ. ໂອ້ ຊ່ອຍກັນເດີ ຊ່ອຍກັນເດີ. ນັ້ນໆ ນັ້ນໆ ດີໆ. ໂອເຄ ຮຽບຮ້ອຍແລ້ວ. ເອົາ ລະວັງໄດ໋ ລະວັງໄດ໋ ລະວັງແຕກກະເບື້ອງເດ້. ເອົາເຂົ້າກ່ອນ. ເອົາເກລາະໂຕນີ້ເນາະ ເອົາເກລາະກ່ອນ. ໂອເຄ ມາ ເບິ່ງ ໂອເຄ ເອົາເຂົ້າ ເອົາເຂົ້າ. ໂອ້ ໂອເຄ ຮຽບຮ້ອຍບາດນີ້. ດຽວປຸດໄດ້ ຕອກເລີຍທຸກຄົນເລີຍ. ໂອເຄ ຮຽບຮ້ອຍ ຮຽບຮ້ອຍ. ດຽວນະ ເຣັວມາເຣັວ. ຕ້ອງແລ້ວ ຕ້ອງ ແຕ່ຕິບໍ່ຕິ. ຕອນນີ້ແຫຼະຍາກເດ້ພີ່ນ້ອງ. ຍາກບໍ່ ຍາກບໍ່? ແມ່ນ ຍາກອີ່ຫຼີ. ນີ້ແມ່ນແຜ່ນສຸດທ້າຍເນາະ. ແມ່ນ ແຜ່ນສຸດທ້າຍນີ້ມັນຍາກໄດ໋ທຸກຄົນ. ມາ ມາ. ຍາກ ຍາກພີ່ນ້ອງ ຍາກອີ່ຫຼີເດ້ທຸກຄົນ. ເຮົາໄດ້ຊ່ວຍເຫຼືອພີ່ນ້ອງເຮັດເຮືອນໃໝ່ນະທຸກຄົນ. ກະເຮັດເຮືອນແບບດັ້ງເດີມ ເຮືອນແບບສະໄໝໂບລານ. ເຮົາໃຊ້ອຸປະກອນອີ່ຫຍັງຕ່າງໆ ສິ່ງທີ່ທັນສະໄໝກໍຄືກະເບື້ອງກັບແນວມັດນີ້. ແທ້ຈິງແຕ່ກີ້ເຂົາມັດຫວາຍເດ້ ແລ້ວກະເບື້ອງນີ້ກໍຈະເປັນ ເຮົາມຸງແບບວ່າໃບຫວາຍ ຫຼືວ່າໃບບຸນ ແຕ່ວ່າດຽວນີ້ກໍຈະເປັນກະເບື້ອງຫັ້ນນະ ກໍເປັນຄອບຄົວທີ່ທຳມະດາຢູ່ນະ. ນີ້ ຮູບຊົງກໍປະມານນີ້ ຄວາມຍາວກໍ 4 ແມັດ ຄວາມກວ້າງກໍປະມານ 5 ແມັດໄດ້. ເຮົາບໍ່ມີໄມ້ແປ້ນເດີ ເຮົາຈະເອົາໄມ້ພຸງນີ້ແຫຼະ ສັບໆ ເປັນແຜ່ນແບບນີ້ ແລ້ວເຮົາປູ ພື້ນຂອງເຂົາເຈົ້າແນ ແລະດຽວນີ້ ແລ້ວຈະເອົາໄມ້ພຸງຄືເກົ່ານະ ທີ່ຈະສັບໆ ເປັນແຜ່ນ ແລະອັນນັ້ນ ອັດອັນຜ້ານີ້ໃຫ້ມັນຮຽບຮ້ອຍນະທຸກຄົນ. ດຽວນີ້ກໍຍັງຂາດຜ້ານີ້ແຫຼະທຸກຄົນ ແລະອັນວົງປະຕູນະ ທີ່ເຮົາເຮັດບໍ່ສຳເລັດນະ ກໍປະໃຫ້ເຈົ້າຂອງເພິ່ນນະ. ດຽວນີ້ກໍປະມານນີ້ແຫຼະທຸກຄົນເອີຍ. ເຮົາເຮັດໄດ້ສອງມື້ນະ ຖ້າສຳເລັດຮຽບຮ້ອຍກໍຕ້ອງໃຊ້ເວລາສາມມື້ ແຕ່ມື້ທີສາມກະ ມື້ສຸດທ້າຍກໍປະໃຫ້ອັນຄອບຄົວຂອງເພິ່ນນະ. ນີ້ແຫຼະທຸກຄົນ ເອົາ ມີແຕ່ສ່ຳນັ້ນເດີ. ເຈົ້າ ເຈົ້າ. ມີແຕ່ວ່າເຮົາກະ ສິ່ງທີ່ເຫຼືອກະປະໃຫ້ອັນເຈົ້າຂອງເປັນຜູ້ຮັບຜິດຊອບທັງໝົດເນາະ. ເຈົ້າ ເຈົ້າ. ເຮົາກະມີແຕ່ໄດ້ເຮັດ 2 ວັນນະ. ເອົາ ສຳລັບທີມງານຂອງເຮົາກະ ເຂົາເຈົ້າກະກັບໄປກ່ອນແລ້ວທຸກຄົນ. ກະເຮົາກະຢາກຝາກໃຫ້ພີ່ນ້ອງກະສ່ຳນີ້ແຫຼະທຸກຄົນ ໃນການຊ່ວຍເຫຼືອພີ່ນ້ອງເຮັດເຮືອນໃໝ່ນະ. ໂອເຄລະກ່ອນທຸກຄົນ ໄວ້ເຈີກັນໃໝ່ EP ຕໍ່ໄປເດີ. ບາຍບາຍ.